ຫຼັງຈາກກຸດຈີນຜ່ານໄປ ແລະ ອາກາດດີໆ ແດດອອກຊຸມື້ເລີຍ, ອຸນຫະພູມພໍດີຢູ່, ບໍ່ຮ້ອນເກີນໄປ ແລະ ກໍບໍ່ໜາວເກີນໄປ. ຢ້ານມັນເປັນນຳເລີ່ມປ່ຽນລະດູແດ່ບຸ. ຢູ່ຈີນມີທັງເບິດສີ່ລະດູ, ມີລະດູຮ້ອນ, ລະດູໜາວ, ລະດູໃບໄມ້ຫຼົ່ນ ແລະ ກໍລະດູໃບໄມ້ປົ່ງ. ກຸດຈີນຫັ້ນແມ່ນລະດູໜາວ, ຖັດຈາກລະດູໜາວແລ້ວກໍຈະເປັນລະດູໃບໄມ້ປົ່ງ. ຊ່ວງນີ້ຫັ້ນເລີ່ມເຂົ້າລະດູໃບໄມ້ປົ່ງ ແລະ ອາກາດກໍເລີ່ມຮ້ອນໆໜ້ອຍໜຶ່ງລະ, ແຕ່ວ່າບໍ່ເຖິງຂັ້ນວ່າຮ້ອນແທ້ຮ້ອນວ່າ, ແບບວ່າອາກາດພໍດີຢູ່, ອາກາດດີໆ. ບາງມື້ກໍແດດອອກ, ບາງມື້ກໍແດດບໍ່ອອກ, ແຕ່ວ່າມື້ໃດແດດບໍ່ອອກກໍບໍ່ໜາວແທ້ໜາວວ່າ, ມື້ໃດແດດອອກກໍບໍ່ເຖິງຂັ້ນວ່າຮ້ອນແທ້ຮ້ອນວ່າຫັ້ນນະ. ແຕ່ວ່ານັບຕັ້ງແຕ່ນີ້ໄປອາກາດກໍເລີ່ມຮ້ອນໄປຊຸມື້, ຮ້ອນໄປຕິກໆລະ. ອາກາດດີແດດອອກແບບນີ້ ຈຸຂ້ອຍກໍພາກັນໄປຫຼິ້ນເຮືອນແມ່ຕູ້ມ່ອນ. ລາວຫັ້ນບໍ່ໄດ້ມາປີນີ້ ເພາະວ່າລາວຢູ່ໃນເມືອງ, ລູກລາວບໍ່ພາມາ, ລາວກໍເລີຍບໍ່ໄດ້ມາ. ຂ້ອຍບໍ່ໄດ້ມາດົນໆລະ, ມາລະຍັງເຫັນໝາກພຸກຄາຕົ້ນຢູ່ສາມສີ່ໜ່ວຍ ຍັງມີຢູ່ເສີຍ ເພາະວ່າບໍ່ມີໃຜກິນເດ້. ເບິ່ງມັນຝຣັ່ງຢູ່ເນີນພູຫັ້ນກໍຈົນວ່າໃຫຍ່ລະ, ມາເທື່ອແລກຫັ້ນຍັງນ້ອຍໆ ເປັນເບ້ຍນ້ອຍໆໜຶ່ງ. ກ່ອນທີ່ຈະມາ ຈຸຂ້ອຍກໍໄດ້ໄປຊື້ປີ້ງຈີນ ໄປນັ່ງຖ້າເອົາປີ້ງຈີນດົນໆ ເອົາມານັ່ງກິນຊົມວິວຢູ່ນີ້ ມັນກໍຄັກຢູ່. ເຄື່ອງກິນທີ່ເອົາມາມື້ນີ້ກໍຈະມີປີ້ງຈີນ ແລ້ວກໍມີອ້ອຍ ມີເກົາລັດອົບນ້ຳຕານ ແລ້ວກໍມີເບຍປອງໜຶ່ງ. ອາກາດດີໆ ວິວງາມໆ ແລ້ວກໍມີຂອງກິນແຊບໆ. ສ່ຳນີ້ກໍຖືວ່າເປັນຄວາມສຸກເລັກໆນ້ອຍໆອີກຢ່າງໜຶ່ງ. ອັນນີ້ນີ້ກໍຈະເປັນປີ້ງຈີນຂອງເຮົາ ເຜັດໆ ແບບນີ້ໂຟກັສກິນໄດ້ເສີຍ. ກິນປີ້ງຈີນເຜັດໆ ແລ້ວກໍກິນອ້ອຍໃສ່. ອ້ອຍນີ້ກໍບັ້ນເປັນທ່ອນນ້ອຍໆ ພໍດີຄຳມາລຽບຮ້ອຍ. ແລ້ວກໍຍັງມີເກົາລັດອົບນ້ຳຕານຫວານໆ. ມີຂອງແກ້ມ ແລ້ວກໍຕ້ອງມີເຄື່ອງດື່ມພ້ອມ. ເຄື່ອງດື່ມນີ້ກໍຈະເປັນເບຍ ຊື້ມາແຕ່ປອງດຽວໜຶ່ງ ເພາະວ່າຂ້ອຍກິນຄົນດຽວ. ໝາກກ້ຽງສາມໜ່ວຍນີ້ກໍເອົາມາແຕ່ເຮືອນກ່ອນ. ອັນທີ່ຈິງຢູ່ນີ້ຫັ້ນກໍມີຕົ້ນໝາກກ້ຽງຄືກັນ ແຕ່ວ່າບໍ່ຢາກໄປເອົາຂອງເຂົາຫຼາຍ. ດົນໆກໍຈັ່ງພາກັນອອກມາເທື່ອໜຶ່ງ ມາສູດອາກາດຢູ່ນອກບ້ານ. ແລ້ວຂ້ອຍກໍເປັນຄົນໜຶ່ງທີ່ມັກບັນຍາກາດແບບນີ້ແຮງ, ມັກບ່ອນທີ່ງຽບໆ ສະຫງົບ, ຄົນບໍ່ຫຼາຍ, ບໍ່ມີສຽງລົບກວນ. ແລ້ວຂ້ອຍກໍຮູ້ສຶກວ່າສິ່ງແວດລ້ອມແບບນີ້ໂຄດຮິວໃຈຄົນເຮົາໄດ້ດີສຸດເລີຍ. ມັນເຮັດໃຫ້ເຮົາສະຫງົບ, ຜ່ອນຄາຍຈິດໃຈ ແລ້ວກໍສະໝອງໄດ້ດີ.